າບມາບາດນີ້ ໄດ້ອອກມາປ່າມາດົງພີ່ນ້ອງເອີຍ ອອກມາຕັດໄມ້ ທາງອ້າຍອານົງເພິ່ນແຊັດມາວ່າ ໃຫ້ທາງບ່າວຊາຍ ແລ້ວກະບ່າວມິກ ແລ້ວກະທາງພີ່ອ້າຍ ແລ້ວກະນ້ອງ ຫາຊ່ວຍກັນພີ່ນ້ອງເອີຍ ມາຕັດໄມ້ໃຫ້ທາງອ້າຍບ່າວອານົງເພິ່ນ ໄມ້ສັງໄພພີ່ນ້ອງເອີຍ ໄມ້ສັງໄພພີ່ນ້ອງ ເພາະວ່າຂໍເພິ່ນພີ່ນ້ອງ ບໍ່ຫຼາຍບໍ່ຫຼວງ 30 ລຳພີ່ນ້ອງເອີຍ ເພາະວ່າຊິເອົາໄປເຮັດທາງເຮືອນອ້າຍບ່າວອານົງນີ້ແຫຼະພີ່ນ້ອງເອີຍ ເພາະວ່າຊິເທຄານພີ່ນ້ອງ ຊິເອົາໄມ້ສັງໄພອັນນັ້ນເທຄານ ເພື່ອໃຫ້ຈັບທາງລຸ່ມແຫຼະພີ່ນ້ອງເອີຍ. ບ່າວຊາຍກັບບ່າວມິກກໍເລີຍໄດ້ເຂົ້າມາຕັດໄມ້ພີ່ນ້ອງມື້ນີ້. ພີ່ນ້ອງຫັນໜ້າຫັນຕາມາທາງນີ້ກະ ກາບສະບາຍດີສະຫວັດດີເດີພີ່ນ້ອງໝົດສູ່ຄູ່ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະກາບສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ມື້ນີ້ກະບໍ່ມີຫຍັງມາກມາຍພີ່ນ້ອງເອີຍ ໄປເບິ່ງທາງບ່າວມິກ ແລ້ວກະພີ່ອ້າຍພີ່ນ້ອງເອີຍ ເພິ່ນມາຕັດໄມ້ ບ່າວຊາຍມາຕາມຫຼັງ ມື້ນີ້ກໍເລີຍໄດ້ຊື້ M100 ມາໃຫ້ບ່າວມິກ ແລ້ວກະພີ່ອ້າຍ ແລ້ວກະນ້ອງ ນີ້ພີ່ນ້ອງເອີຍ ເພິ່ນເຂົ້າມາຕັດໄມ້ ບ່າວຊາຍກໍເລີຍຊື້ M100 ມາຄົນລະຂວດພີ່ນ້ອງ ເພື່ອບໍ່ຢາກໃຫ້ເຂົາເມື່ອຍ. ດຽວໄປຫາບ່າວມິກກ່ອນເລີຍພີ່ນ້ອງ. ສະບາຍດີເດີບ່າວປອງພີ່ນ້ອງ ເພິ່ນກະເປັນນ້ອງພີ່ນ້ອງເອີຍ ມາຊ່ວຍ. ເອົ້າ M150 ບໍ່ມີໂປຣໂມດ ແຕ່ວ່າໂປຣໂມດໄດ້ສະເໝີ. ໄດ້ຈັກລຳເລີຍນີ້ບ່າວມິກ? ສະບາຍດີເດີບ່າວມິກ. ໂອ້ ໄດ້ຈັກລຳແລ້ວ? ສີ່ຫ້າລຳ. ເອົາບໍ່ ແນວຊູກຳລັງກ່ອນ ເພື່ອ M150 ບ່າວຊາຍຊື້ມາ. ເອົາ ດຽວໄປໃຫ້ພີ່ອ້າຍ. ໂອ້ ກາຍແລ້ວພີ່ນ້ອງເອີຍ ຢູ່ທາງຫຼັງພີ້. ໂອ້ ດຶງລົງພີ່ນ້ອງເອີຍ. ເອົ້າ ພີ່ອ້າຍ M100 ສະບາຍດີເດີ. ເພີ່ມພະລັງກ່ອນພີ່ນ້ອງ ເພາະວ່າບໍ່ຫຼາຍບໍ່ຫຼວງ 30 ລຳ ເພີ່ມພະລັງໄວ້ກ່ອນ ເພື່ອ ເນາະ ບ່າວມິກ ເພື່ອມີກຳລັງແຮງ. ຈັ່ງໃດ? ມີແຮງຂຶ້ນໜ້ອຍໜຶ່ງ ມີແຮງຂຶ້ນໜ້ອຍໜຶ່ງ. ກິນແລ້ວມີພະລັງເຕັມຮ້ອຍ ເກີນຮ້ອຍແລ້ວແຫຼະ ໂຕນີ້ 150 ພຸ້ນເນາະ. ໂອ້ ພີ່ນ້ອງເອີຍ ມີສາມສີ່ກໍ. ໂອ້ ບັນຍາກາດໂຄດດີພີ່ນ້ອງ ລົມພັດຈອຍໆ ພີ່ນ້ອງ. ບ່າວຊາຍກັບບ່າວມິກ ບ່າວປອງ ອອກມາຕັດໄມ້ມື້ນີ້ ໃຫ້ອ້າຍບ່າວອານົງ. ທາງອ້າຍເພິ່ນໄດ້ຄາວຽກພີ່ນ້ອງ ກໍເລີຍບ່າວຊາຍກັບບ່າວມິກເຂົ້າມາຕັດເນາະ ບ່າວມິກເນາະ. ຕັດແລ້ວນີ້ ບາງທີຊິໄດ້ໄປອັບເດດທາງເຮືອນນ້ອງນ້ອຍເພິ່ນເນາະ ເພາະວ່າບ່າວມິກຍັງບໍ່ທັນອັບເດດມື້ນີ້ພີ່ນ້ອງ. ບ່າວຊາຍກໍຍັງຄືກັນ. ໂອ້ ພີ່ນ້ອງເອີຍ ໂດຍ ໂອ້ ມັນຢາກອັນນັ້ນເນາະ ຢາກດຶງຍາກເລີຍພີ່ນ້ອງ ຕາມເບິ່ງ. ງາມັນຫຼາຍ ງາມັນຫຼາຍ ຢາກດຶງຍາກໜ້ອຍໜຶ່ງພີ່ນ້ອງເອີຍ. ໂອ້ ດຽວເອົາສາຍຖ່າຍກ່ອນພີ່ນ້ອງ ດຽວຈະໄດ້ດຶງຊ່ວຍເຂົາຢູ່ ເພາະວ່າບໍ່ມີຄົນຈັບກ້ອງພີ່ນ້ອງ ໃຫ້ທາງບ່າວມິກເພິ່ນຕັດກ່ອນ. ດຽວບ່າວຊາຍເອົາຂຶ້ນລົດກໍໄດ້ ບໍ່ຍາກ. ໄດ້ເອົາມາເຊືອກຢູ່ບໍ່? ໄປດຶງໄປ. ໂອເຄ ໄປພີ່ນ້ອງ ດຶງໄມ້ກ່ອນ. ດຽວບ່າວມິກເພິ່ນດຶງຄົນດຽວ. ໄປເລີຍ. ໂອ້ ບໍ່ໄປພີ່ນ້ອງເອີຍ ຕິດຫຍັງເດ້. ຕັດເລີຍຫັ້ນບ່າວມິກ. ສອງຄົນນີ້ບໍ່ໄດ້ເດ້. ເອົ້າ ເດີ ລອງເດີ. ໂອ້ ໂອ້ ເປັນບອກເປັນຫວັດ ບໍ່ສະບາຍນີ້ແຫຼະ. ຫຼາຍກໍພໍດີ. ພໍແລ້ວ ພໍແລ້ວ ພໍແລ້ວ. ພໍດີຢູ່ ພໍດີຢູ່. ໜາວກໍບໍ່ດີພີ່ນ້ອງເອີຍ ຮ້ອນຫຼາຍກໍບໍ່ດີ ໜາວຫຼາຍກໍບໍ່ດີພີ່ນ້ອງ. ບັນຍາກາດນີ້ກໍເປັນໄຂ້ເປັນຫວັດ. ໄດ້ຈັກລຳແລ້ວບ່າວມິກ? ສີ່ຫ້າລຳບໍ່? 10 ແລ້ວແຕ່ວ່າ. ສູ້ໆ ບ່າວມິກ ສູ້ໆ. ເປັນກຳລັງໃຈໃຫ້ບ່າວມິກເດີພີ່ນ້ອງ ເພາະວ່າບ່າວມິກເພິ່ນຂະຫຍັນເດ້ພີ່ນ້ອງເອີຍ. ນີ້ພີ່ນ້ອງ ໄມ້ພີ່ນ້ອງ ເພາະວ່າຫາເພິ່ນນະ ຂໍເພິ່ນພີ່ນ້ອງ ຂໍທາງພີ່ນ້ອງ ຂໍໄມ້ພີ່ນ້ອງນີ້ແຫຼະ ເພື່ອ ເພິ່ນກໍໃຫ້ຢູ່ພີ່ນ້ອງ ແຕ່ວ່າເຮົາກໍຂໍ ກໍຄິດອີ່ຕົນໝູ່ແດ່ພີ່ນ້ອງ ພີ່ນ້ອງບາງທີກໍຊິໄດ້ໃຫ້ໝູ່ດອກພີ່ນ້ອງ. ທາງອ້າຍເພິ່ນກໍໃຫ້ດຳພໍຊື້ໄປແລກແປ້ງນົວພີ່ນ້ອງ ແຕ່ວ່າພີ່ນ້ອງກັນ. ອ່ະ ພີ່ນ້ອງ ດຽວບ່າວຊາຍຊິດຶງໄມ້ກ່ອນເດີພີ່ນ້ອງ ດຽວຊິຢຸດເວລາກ່ອນ ດຽວຈະເອົາຄືນໄມ້ຊິຖ່າຍອີກທີ ເພາະວ່າຕອນນີ້ບ່າວຊາຍຊິດຶງໄມ້ຊ່ວຍທາງບ່າວມິກກ່ອນພີ່ນ້ອງ ເພາະວ່າມາກັນສີ່ຄົນພີ່ນ້ອງເອີຍ. ດຽວຊິຢຸດເປັນຂັ້ນເປັນຂັ້ນຕອນໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ໄປພີ່ນ້ອງ ໄປເບິ່ງວ່າໄດ້ຈັກລຳແລ້ວເດ້. ຄົງຢາໄດ້ຫ້າລຳ ຫົກລຳເນາະ. ເອົ້າ ເຮັດຫຍັງຢູ່ຫັ້ນ? ດຶງມາເລີຍ ທ່ານປອງ. ໄດ້ບໍ່? ດຶງໄດ້ບໍ່? ໂອເຄ ດຶງມາເລີຍ. ໂອ້ ພີ່ນ້ອງ ດຶງຍາກຢູ່ໃດ໋. ໂອ້ ຢູ່ເທິງພຸ້ນ ພຸ້ນ ພຸ້ນ ທາງພຸ້ນລົງແລ້ວ. ນັ້ນ ພໍດີມັນໝູ່ພີ່ນ້ອງເອີຍ. ກໍຂໍໂທດຂໍອະໄພເດີ ຖືກສວນມັນໝູ່ແຫຼະ ລົມທາງນັ້ນແຫຼະ ບ່າວປອງ. ພຸ້ນ ບ່າວມິກເຮົາຢູ່ໃນພຸ້ນພີ່ນ້ອງ. ພຸ້ນ ເພິ່ນຕັດໄມ້. ບ່າວຊາຍຕັດບໍ່ເປັນ ບໍ່ຮູ້ວ່າໂຕໃດຊິດຶງໄດ້ ໂຕໃດດຶງງ່າຍພີ່ນ້ອງ. ໃຫ້ບ່າວມິກເພິ່ນຕັດກ່ອນ. ດຽວໃຫ້ບ່າວປອງເພິ່ນດຶງກ່ອນ ດຽວບ່າວຊາຍດຶງອີກພີ່ນ້ອງ. ໃຫ້ບ່າວປອງເພິ່ນເມື່ອຍກ່ອນ ເພາະວ່າເພິ່ນຍັງແຂງແຮງຢູ່ພີ່ນ້ອງເອີຍ. ໂອ້ ຕຸ່ມ ລົ້ມລົງເລີຍພີ່ນ້ອງ ບໍ່ໄປ. ດຶງເລີຍ ດຶງເລີຍ. ຢ້ຽມ. ບໍ່ໄດ້ຖືເສື້ອຮັບໜ້າມາ ຄັນແລ້ວ. ຫຶ? ບໍ່ໄດ້ຖືເສື້ອຮັບໜ້າມາ ຄັນແລ້ວ. ຄັນຫຍັງ? ບໍ່ຄັນດອກນາ ບໍ່ມີຫຍັງ. ຄົນໃໝ່ນີ້ບໍ່? ບໍ່ມີຄົນ ແຕ່ວ່າ ໄດ້ 10 ປາຍລຳແລ້ວເດ້ພີ່ນ້ອງ ຍັງອີກ 10 ປາຍລຳ ເພາະວ່າທາງອ້າຍອານົງເພິ່ນຕ້ອງການ 30 ເນາະ. ແມ່ນ. 30 ລຳ. 10 ລຳ ຕ້ອງການເຮັດອົກໄກ່ ເຮັດເຮືອນ. ອົກໄກ່ ຄ້ຳຄັນເຮືອນ. ອົກໄກ່ບໍ່ ຊ່າງເອີ້ນ ຊ່າງເອີ້ນອົກໄກ່ພີ່ນ້ອງເອີຍ. ມາເບິ່ງ ບ່າວຊາຍຊິໄປດຶງເບິ່ງ ລອງຈັບກ້ອງໃຫ້ເບິ່ງ ວ່າບ່າວຊາຍດຶງໄດ້ບໍ່. ບ່າວມິກຕັດໄມ້ເນາະ. ລອງເດີບ່າວມິກ ເບິ່ງນຳຫຼັງເດີ ເບິ່ງນຳຫຼັງເດີ. ດຶງໄວໆ ພີ່ນ້ອງເອີຍ ເພາະວ່າດຶງບໍ່ໄຫວເລີຍ ຕັນທາງບໍ່ຈັກໂປະ. ບໍ່ຢ້ານຕັນທາງ ເຮົາດຶງບໍ່ຕັນບໍ່? ໄດ້ຢູ່ຕິ. ໄປພີ່ນ້ອງ ເຜົາແລ້ວ. ເອົາ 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 ພີ່ນ້ອງເອີຍ. ແນວນັ້ນມັນເປັນ ເດີບ່າວມິກ. ໂອ້ ດຽວຊິໄດ້ຢຸດກ່ອນພີ່ນ້ອງ ເພາະວ່າຊ່ວຍກັນດຶງເຜົາແລ້ວ. ໂອເຄ ພີ່ນ້ອງ ເປີດພາບມາບັດນີ້ ເປີດພາບມາແລ້ວ ມາລີແນມກ່ອນພີ່ນ້ອງເອີຍ. ລີແບບງາມໆ ພີ່ນ້ອງ ຍາວແລ້ວພີ່ນ້ອງ ສ່ຳນີ້ພໍດີລະ ບໍ່ເອົາຍາວຫຼາຍ ດຽວເອົາເມືອບໍ່ໄດ້ພີ່ນ້ອງ. ພ້າກະບໍ່ເຂົ້າພີ່ນ້ອງ ພັນກະ ມັນເປັນແບບ ນະ ຮ້ອຍພີ່ນ້ອງ ມີແຕ່ຈະເອົາຂຶ້ນລົດ ໄປ ພໍ້ກັນ ເອົາຂຶ້ນລົດຕໍ່ພີ່ນ້ອງ. ໂອ້ຍ ບ່າວມິກເຮົາວິ່ງເລີຍພີ່ນ້ອງ ເບົາ ແຂງແຮງໄດ໋ເພິ່ນ ດຶງແບບແລ່ນເອົານະພີ່ນ້ອງ ຖ້າດຶງຊ້າບໍ່ໄດ້ເນາະ ດຶງຊ້າມັນຊິເກາະ ດຶງຊ້າມັນເກາະພີ່ນ້ອງ ເກາະຢູ່ເທິງ ເພາະວ່າມັນ ໄມ້ມັນເປັນພຸ່ມຫຼາຍເລີຍພີ່ນ້ອງ ແຕ່ວ່າມີແຕ່ລຳນ້ອຍໆ ພີ່ນ້ອງ ລຳແກ່ຢາກເບິດ. ໄດ້ 20 ປາຍເດ້ພີ່ນ້ອງ ມີແຕ່ເອົາຂຶ້ນລົດເລີຍນະ ເພາະຍັງອີກຫົກເຈັດລຳນີ້ແຫຼະພີ່ນ້ອງ ຍັງ ໄປ ດຽວຖ່າຍເອົາຂຶ້ນລົດອີກເດີພີ່ນ້ອງເດີ. ໂອ້ ບ່າວມິກເຮົາ ເບົາ ວິ່ງເປັນວິ່ງພີ່ນ້ອງ ໂອ້ ສຸດຍອດ ສຸດຍອດເລີຍ. ບ່າວມິກ ບ່າວໂປະ ໄປລຸຍຕໍ່. ບ່າວໄຊລິບາງຢ່າງນີ້ ລິແຮງມັນ. ໂອເຄພີ່ນ້ອງ ດຽວຂຶ້ນໄມ້ກ່ອນພີ່ນ້ອງ. ໄປພີ່ນ້ອງ ໄປເອົາໄມ້ຢູ່ພຸ້ນພີ່ນ້ອງ ບ່ອນພີ່ອ້າຍຢູ່ ແບກຂຶ້ນລົດແລ້ວບັດນີ້ພີ່ນ້ອງ ເພາະວ່າຄົບຈຳນວນເດ້ 30 ລຳພີ່ນ້ອງເອີຍ ຖືວ່າຫຼາຍເຕີບເດ້ພີ່ນ້ອງ. ຈັກຊິໃສ່ເມືອໄດ້ຫຼືບໍ່ພີ່ນ້ອງ ລົດຕອກນີ້ ເພາະວ່າລົດມັນນ້ອຍ ຕື່ມກະມັນໄກແດ່ເດ້ພີ່ນ້ອງ ແຕ່ນີ້ ແຕ່ບ້ານບ່າວສາຍໄປຫາຫ້ວຍດຳພີ່ນ້ອງ ນີ້ ທັງໃຫ້ນ້ອງແບກກ່ອນພີ່ນ້ອງ ນີ້ ໄປ ຖ່ານປ໋ອງພີ່ນ້ອງ ໂອ້ ແບກໄປໃສ່ລົດກ່ອນ ໂອ້ ລົດພີ່ນ້ອງເອີຍ ລົດຈອດໄກໂພດ ບໍ່ໄດ້ຂັບມາ ເພາະວ່າຢູ່ນີ້ມັນຍັງບໍ່ຫຼາຍລຳ ຍັງມີແຕ່ ຢູ່ນີ້ຈັກລຳຢູ່ນີ້ 10 ບໍ່ 10 ລຳບໍ່ຢູ່ນີ້ ແປດ ແປດລຳພີ່ນ້ອງ ໄປ ດຽວໄປເລີຍ ໃສ່ຈັບກ້ອງນຳເລີຍ ໄປເລີຍພີ່ນ້ອງ ໄປ. ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ໄປ ແບກໄມ້ແກ່ເອົາພີ່ນ້ອງ ແບກຂຶ້ນບ່າບໍ່ໄດ້ ໜັກເຕີບພີ່ນ້ອງ ເພາະວ່າແກ່ເລີຍກໍໄດ້ ເພາະມັນບໍ່ມີຫຍັງຄາແຫຼະ. ໂອ້ຍ ໄປ ນີ້ ຮອດລົດໂດຍສະເພາະພີ່ນ້ອງ ບັດນີ້ ນີ້ ໄປ ດຽວບ່າວຊາຍແບກໄມ້ກ່ອນເດີພີ່ນ້ອງ ດຽວຊິໄດ້ຢຸດຄລິບກ່ອນ ດຽວເອົາຄືນໃໝ່ເຕັມແລ້ວຈຶ່ງເປີດຄລິບໃໝ່ອີກພີ່ນ້ອງ ໄປ. ອ້າວ ພີ່ນ້ອງ ໄດ້ຈັກລຳແຫຼະ? 13 ລຳແລ້ວ ຮອດຢູ່ດອກພຸ້ນອີກເດ້. ບາດນີ້ມາພໍ້ເຈົ້າຂອງໄມ້ອີກພີ່ນ້ອງ. ໂອເຄ ຊິໄດ້ງາມໄມ້ນີ້ ຖືວ່າງາມ ງາມຫຼາຍພີ່ນ້ອງ. ສະບາຍດີເດີ ເພິ່ນກໍມາເບິ່ງທາງບ່າວມິກ. ເພິ່ນກໍມາເບິ່ງພີ່ນ້ອງເອີຍ ດຽວເງິນຄຳຈັກໜ່ອຍ ຖ້າອ້າຍເພິ່ນໂອນມາ ຊິໃຫ້ເພິ່ນພີ່ນ້ອງ ຊ່ວຍເຫຼືອພີ່ນ້ອງກັນພີ່ນ້ອງເອີຍ ນ້ອງບ່າວມິກເນາະ. ໂດຍ ໂດຍ 30 ລຳ ຄັກຢູ່ໄມ້ ມີແຕ່ລຳງາມ. ລຳໜຶ່ງ 10 ພັນບໍ່? ໂດຍ ລຳໜຶ່ງ 10 ພັນ ພີ່ນ້ອງ ພີ່ນ້ອງກັນພີ່ນ້ອງເອີຍ ແຕ່ວ່າລຳ 10 ພັນ ຕີເປັນເງິນບາດກະ ແຕ່ວ່າຖ້າຄົນອື່ນ ລຳ 15 ພີ່ນ້ອງ ເປັນເງິນບາດກໍປະມານ 7-8 ບາດນີ້ແຫຼະເນາະ. ໂດຍ ນີ້ກໍບໍ່ຮອດຊັ້ນ ປະມານ 6,000 ພີ່ນ້ອງ. ເອີ ລືມໄປພີ່ນ້ອງເອີຍ ບໍ່ໄດ້ລິຕົວນີ້ ດຽວກ່ອນ ດຽວກ່ອນ ລິນີ້ກ່ອນ. ໂອ້ ພີ່ນ້ອງ ເພິ່ນມາສວນພີ່ນ້ອງເອີຍ ນີ້ທີມງານເຮົາເຕັມພີ່ນ້ອງ ເອົາຂຶ້ນໃໝ່ແບບໄວໆເລີຍພີ່ນ້ອງ ແປັບດຽວຊິເຕັມເລີຍ. ຈັກລຳໄດ້ນຳລະເບິ່ງ? ຮະ? ຈັກລຳໄດ້? ນັບເດ້ ລຳ 10 ພັນເດ້ພີ່ນ້ອງເອີຍ. ໝົດແລ້ວບໍ່ຢູ່ພຸ້ນພີ່ອ້າຍ? 8 19 ມີແຕ່ຢູ່ນີ້ເນາະ. ພໍດີ 30 ລຳ. ໄປພີ່ນ້ອງ ໄປດຶງຫັ້ນມັນເຫຼືອ ໄປດຶງເລີຍ. ຕົວມັນຕັດແລ້ວ. ເອົາໄມ້ຂຶ້ນກ່ອນເດີພີ່ນ້ອງເອີຍ ໄປ. ໝົດບໍ່ຢູ່ພຸ້ນ? ໝົດແລ້ວຢູ່ພຸ້ນ ແຕ່ຢູ່ນີ້ແຫຼະ 30 ລຳ. ຍັງບໍ່ທັນດຶງອີກເນາະ ຍັງສອງລຳສາມລຳແລ້ວມັນຍັງບໍ່ທັນດຶງ. ສຸດທ້າຍແຕ່ມາໂປະກັນແລ້ວ. ໂອ້ ພີ່ນ້ອງ ຫຼາຍເຕີບໄດ໋ພີ່ນ້ອງເອີຍ ຄັນບໍ່ມັດແນວນີ້ບໍ່ໄດ້ ຈັກຢູ່ຫຼືບໍ່ພີ່ນ້ອງ ຢູ່ບໍ່? ຕ້ອງອີວເດ້ ບໍ່ອີວບໍ່ໄດ້ເດ້. ເອົາແລ້ວ ເອົາແລ້ວຊັ້ນນະ ຈະມັດດີໆໄດ໋ ມັດໃຫ້ແກ່ໄດ້ໄດ໋ ບໍ່ແມ່ນຊິມັດຕາຍໄດ໋ ມັດທຸບມ້ວຍໄດ໋. ມັດແກ່ບໍ່ໄດ້ ບໍ່ເປັນເດ້. ມັດແກ່ບໍ່ໄດ້ ບັດເຈົ້າອີວຫັ້ນ ໂອ້ ພໍດີແລ້ວແຫຼະ ຮັດເລີຍໂລດ. ນ້ອງຊາຍພີ່ນ້ອງເອີຍ ນ້ອງຊາຍຫຼ້າ ແຕ່ແມ່ນພໍ່ດຽວ ພໍ່ແມ່ຕ່າງພີ່ນ້ອງ. ໄດ້ແລ້ວສ່ຳນັ້ນ. ໂອເຄບໍ່? ໂອເຄ ມັດອີກຈັກເຫາະໜຶ່ງ ຢູ່ເລີຍ. ໂອ້ ໂອເຄພີ່ນ້ອງ ເສັດສົມບູນ ການມັດການຫຍັງຮຽບຮ້ອຍ. ບ່າວມິກເພິ່ນຕິດລົດອອກເດີນທາງພີ່ນ້ອງ ແລະ ເຂົ້າໄປທາງເຮືອນ. ໂອເຄ ດຽວບ່າວຊາຍຕາມຫຼັງໄປ. ໄປ ເອົາໄປເລີຍ. ໂອ້ ຫຼາຍເຕີບຢູ່ໄດ໋ພີ່ນ້ອງເອີຍ. ໂອ້ຍ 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 ເນາະ. ໂອ້ 30 ລຳພີ່ນ້ອງ. ຄ່ອຍໄປຄ່ອຍມາເດີ. ໂອເຄພີ່ນ້ອງ ບ່າວຊາຍກະຊິໄດ້ຈົບຄລິບກ່ອນພີ່ນ້ອງ. ມີແຕ່ທາງນັ້ນກະ ບ່າວຊາຍກະຊິເມືອເຮືອນກັນແຫຼະພີ່ນ້ອງ ເມືອພຸ້ນກັນ. ທາງບ່າວມິກເພິ່ນກະຊິອອກໄປເຮືອນ ໄປປະຢູ່ເຮືອນກ່ອນ ເພາະວ່າໄປຈາກບ້ານນີ້ໄປຫາຫ້ວຍດຳມັນກະຊິໄກແດ່ພີ່ນ້ອງ. ອ້າວ ພີ່ນ້ອງ ບ່າວຊາຍກະຊິໄດ້ອຳຕົວລາກັບບ້ານກ່ອນພີ່ນ້ອງ ຊິອັບເດດໃໝ່ອີກ. ກ່ອນອື່ນກະຂອບມົກຂອບໃຈເດີ ຜູ້ໃຫຍ່ໃຈບຸນທຸກທ່ານທີ່ເຂົ້າມາຕິດຕາມຮັບຊົມຊ່ອງບ່າວຊາຍ ບໍ່ວ່າຈະເປັນພໍ່ແມ່ເອື້ອຍອ້າຍນ້ອງ ກະຂອບມົກຂອບໃຈຫຼາຍໆເດີ ໃຫ້ມີແຕ່ຄວາມສຸກຄວາມຈະເລີນພີ່ນ້ອງ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດົມປາດຖະໜາ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີພີ່ນ້ອງ. ເອົ້າ ໃຫ້ລ່ຳໃຫ້ລວຍ ເຮັງໆປັງໆພີ່ນ້ອງ. ມີແຕ່ພໍ້ກັນໃໝ່ຄລິບໜ້າພີ່ນ້ອງ. ຄລິບນີ້ບ່າວຊາຍຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.